ງເກດແນວໜຶ່ງແມ່ນບໍ່ຄ່ອຍຈະເຫັນເລື່ອງນົກທີ່ຢູ່ແຄມນ້ຳ ເປັນຍ້ອນມັນເປັນລະດູບໍ່ ຫຼືວ່າຈັ່ງໃດກໍບໍ່ເຂົ້າໃຈ ຈະລອງໄປສອບຖາມເຂົາເຈົ້າເບິ່ງ ເພາະວ່າຂີ່ມາເກືອບ 3 ຊົ່ວໂມງແລ້ວ ບໍ່ຄ່ອຍຈະເຫັນນົກມາຢູ່ແຄມນ້ຳຄືກັບຝຣັ່ງເສດ. ຫຼືວ່າອາດຈະເປັນວ່ານົກມາ ມັນບໍ່ມີກະເດືອນ ບໍ່ມີບ່ອນທີ່ວ່າແມງໄມ້ ຫຼືວ່າກຸ້ງ ທີ່ຊິມາອາໄສໜີຢູ່ໃນນັ້ນໄດ້ ເພາະເປັນໝາກຜາ. ສ່ວນເຂດທີ່ບໍ່ມີແກ້ງກໍມີຫຼາຍຄືກັນ ແຕ່ສ່ວນໃຫຍ່ຈະມີແກ້ງມາກຫຼາຍກວ່າ. ສວນໝາກໜີ່ ເຂົາເຈົ້າເຮັດຢູ່ຕາມແຄມຂອງ ໜ້າທີ່ມັນຕ້ອງຂຶ້ນດີ ແຕ່ວ່າເຂົາເຈົ້າກໍບໍ່ເຮັດ ເຮັດຫຼາຍໄປມາເພື່ອເອົາໄປຊອກຂາຍ ເອົາໄປຊອກຂາຍກໍຕ້ອງໄປຊື້ແບບພວກນີ້ ເຂົາເຈົ້າເຮັດແບບຢູ່ກິນທຳມະຊາດ. ພວກນັກທ່ຽວຕ່າງປະເທດ ສ່ວນໃຫຍ່ກໍເປັນຄົນຕ່າງປະເທດມາທ່ຽວ ຂອງຜູ້ໄປທ່ຽວໃນເມືອງແດ່ ເຂົາເຈົ້າກໍເໝົາແລ້ວ ເຂົາເຈົ້າລົງມາໃຫຍ່ໆ ແລ້ວກໍຂີ່ພຽງຄູ່ຄອບຄົວ ຜົວເມຍ ຫຼືບາງຄົນກໍມາເປັນກຸ່ມ ເອີ້ນວ່າກຸ່ມນ້ອຍ ແບບ 20 ຄົນ 30 ຄົນ. ກັນໄປສົ່ງຕາມແຜນຜັງເຂົາເຈົ້າທີ່ຈະໄປ. ຫຼັງຈາກໄປຮອດເພິ່ນກໍໄປລົງປາກແດງ ແລ້ວກໍມີທີ່ພັກໂຮເທວ ຫຼືເກສເຮົາ ເຂົາເຈົ້າບໍ່ໃຫ້ນອນເຮືອ. ເຈົ້າ. ເພິ່ນເອີ້ນໄປກິນເຂົ້າແລ້ວ 11 ໂມງ. ເອົາແບບລາວ ແລ້ວລາວຕ້ອງກິນເຂົ້າເຊົ້າ ແລ້ວກໍກິນເຂົ້າທ່ຽງ 11 ໂມງ.